ສະບາຍດີຈ້າ, ມື້ນີ້ກໍມາພົບມາພໍ້ກັນຄືເກົ່າແລ້ວກັບສາວກີ້ຈ້າ. ມື້ນີ້ສາວກີ້ຊິພາທຸກຄົນມາເບິ່ງວິທີການເພາະຜັກຂອງສວນເຮົາເນາະ. ສວນຊະເອມທິບຂອງພວກເຮົາກໍຈະເພາະສະໄຕແບບນີ້ເລີຍເນາະພີ່ນ້ອງ, ເປັນກັນເອງ ເປັນກັນເອງເນາະ. ກໍຄືເອົາຖາດ 200 ຫຼຸມເນາະ, ກໍຈະເປັນຖາດເພາະກ້າມາ ແລ້ວເຮົາກໍເອົາພີດມອດໃສ່ ແລ້ວກໍຈັ່ງຊີ້ແຫຼະພີ່ນ້ອງ, ແລ້ວກໍໄປລຽນກັນໄວ້ເປັນແຖວ ວາງໄວ້ເປັນແຖວ ເພື່ອວ່າທີ່ວ່າເຮົາຫົດນ້ຳເນາະ ກໍມັນຊິຫົດນ້ຳງ່າຍຫັ້ນນາເນາະ. ອັນນີ້ກໍຄືມາໃຫ້ເບິ່ງພາບບັນຍາກາດການທຳງານເນາະ ທຸກໆຂອງຕອນແລງວັນຈັນ ພວກເຮົາກໍຈະພາກັນມາເພາະຜັກເພາະຫຍ້າເນາະພີ່ເນາະ. ອັນນີ້ກໍຄືຫົດນ້ຳເນາະ ໃຫ້ຄວາມຊຸ່ມຂອງມັນກ່ອນເນາະ. ເຮົາຈະຫົດນ້ຳໃຫ້ຄວາມຊຸ່ມກ່ອນເນາະ ແລ້ວກໍຈັ່ງເອົາໄປຢອດເມລັດລົງເນາະພີ່ນ້ອງ. ຫຼັງຈາກວ່າເຮົາຫົດແລ້ວ ເຮົາກໍມາເກັບໄປລວມໄວ້ຢູ່ໝ່ອງດຽວເນາະ ເພື່ອວ່າເຮົາຈະຫຍິບຈັບງ່າຍເນາະ. ອັນນີ້ກໍຄືໜ້າຕາຂອງຖາດເພາະກ້າທີ່ວ່າເຮົາພ້ອມທີ່ຈະເພາະລົງແລ້ວເນາະພີ່ນ້ອງ. ມາແລ້ວເຮົາກໍມາຂີດຮ່ອງຂີດຫຍັງໃຫ້ມັນກ່ອນເນາະພີ່ນ້ອງ ຈັ່ງຢອດເມລັດລົງ. ເມລັດພັນນີ້ກໍເປັນເມລັດພັນຈາກເມືອງນອກເນາະພີ່ນ້ອງ, ເປັນນຳເຂົ້າຈາກສະວິດເຊີແລນເນາະ. ອັນນີ້ຈະເປັນເມລັດພັນທີ່ມີຄຸນນະພາບ, ຕົກເມັດໜຶ່ງກໍປະມານບາດເຄິ່ງພຸ້ນລະພີ່ນ້ອງເອີຍ, ເກືອບເຂົ້າ 2 ບາດ. ກ່ອງໜຶ່ງກໍຕົກຢູ່ປະມານ 500 ປາຍ ເກືອບເຂົ້າ 600 ພຸ້ນເນາະ. ແຕ່ວ່າກໍຄຸນນະພາບຂອງມັນຖືວ່າງອກທຸກເມັດເນາະພີ່ນ້ອງ. ອັນນີ້ກະຈະຂ້ອນຂ້າງແພງເນາະ ເມລັດພັນໂຕນີ້ ຕົ້ນທຶນກໍຈະສູງແດ່ເນາະພີ່ນ້ອງ. ທາງສວນນີ້ກໍເພາະວ່າຈະໃຊ້ເມລັດພັນທີ່ມີຄຸນນະພາບ ແລ້ວກະການຫົດນ້ຳນີ້ກໍເພິ່ນກໍຈະໃຊ້ ທາງສວນເຮົານີ້ກໍຈະໃຊ້ເປັນນ້ຳປະປາເນາະ, ກໍເລີຍເຮັດໃຫ້ຕົ້ນທຶນຂອງການຜະລິດຢູ່ສວນນີ້ກໍຂ້ອນຂ້າງສູງເນາະ. ກໍເລີຍວ່າເປັນເຫດທີ່ວ່າບໍ່ໄດ້ສົ່ງຂາຍໃຫ້ຕະຫຼາດເນາະ, ພຽງແຕ່ວ່າສົ່ງໃຫ້ທາງຮ້ານເນາະ ຂອງເຈົ້ານາຍ ແລ້ວກະສົ່ງໃຫ້ເພື່ອນໆ ໝູ່ເພື່ອນຂອງເພິ່ນເນາະ ຈະຊື້ກິນເພື່ອຮັກສາສຸຂະພາບຫັ້ນແຫຼະພີ່ນ້ອງ. ກໍເລີຍບໍ່ໄດ້ສົ່ງໃຫ້ອັນຕະຫຼາດເນາະ ເພາະວ່າລາຄາກໍຈະຂ້ອນຂ້າງສູງເນາະພີ່ນ້ອງ. ຜັກສະຫຼັດຂອງເຮົານີ້ກໍຈະຂາຍເປັນກິໂລລະ 250 ພຸ້ນລະ, ສ່ວນຜັກກາດຫອມເຮົາກໍຈະຂາຍເປັນກິໂລລະ 100 ແຫຼະພີ່ນ້ອງເອີຍ. ເພາະວ່າຕົ້ນທຶນການຜະລິດຂອງເຮົານີ້ມັນສູງເນາະ. ອັນນີ້ກໍຄືນ້ອງກະໂຕຍກໍຢາກມາເພາະຊ່ອຍແມ່ເນາະ, ກໍມາເຮັດຊ່ອຍແມ່ເນາະ. ເວລາເຮົາອັນນັ້ນ ຂີດຮ່ອງແລ້ວ ເຮົາກໍມາຢອດເມລັດລົງຫຼຸມລະເມລັດເນາະພີ່ນ້ອງ. ແຕ່ວ່າອັນເມລັດພັນໂຕນີ້ແມ່ນງອກເບິດທຸກເມລັດເລີຍເນາະພີ່ນ້ອງ. ເຮົາຈະບໍ່ໄດ້ໃຊ້ເປັນເມລັດເປື່ອຍເນາະ, ເມລັດເປື່ອຍເຮົາກໍຈະໃຊ້ເປັນແຕ່ພວກຜັກກາດຫອມເນາະ, ເພາະວ່າຜັກກາດຫອມເນາະ ຈະຂ້ອນຂ້າງມີລາຄາຖືກກວ່າເນາະ, ແລ້ວກະອີຫຍັງເກາະ ເມລັດພັນຂອງເພິ່ນຫັ້ນນະ ແບບຈະຫຼາຍເມັດເນາະ ໃນຊອງໜຶ່ງຂອງຍີ່ຫໍ້ ກໍຈະມີຫຼາຍຍີ່ຫໍ້ຫັ້ນແຫຼະເນາະພີ່ນ້ອງເນາະ. ເວລາເຮົາມາກໍມາຢອດຈັ່ງຊີ້. ຜັກກາດຫອມກໍຈະຢອດຍາກແດ່ເນາະ ເພາະວ່າມັນເປັນເມລັດເປື່ອຍນ້ອຍໆເນາະພີ່ນ້ອງ, ກໍຕ້ອງມາຫຍິບໃສ່ເທື່ອລະເມັດສອງເມັດຫັ້ນແຫຼະ. ອັນນີ້ຂ້ອຍກໍຈະເພາະເປັນຜັກຊີເນາະພີ່ນ້ອງ, ເອົາຖາດເພາະກ້າ ໂຕນີ້ຈະເປັນຖາດກວ້າງເນາະ, ເຮົາກໍຈະມາໃສ່ພີດມອດ ແລ້ວເຮົາກໍຈະມາຂີດໃຫ້ມັນເປັນຂຸຍເປັນຂຸຍໄວ້ເນາະ. ສ່ວນຜັກຊີຂອງເຮົາຈະເປັນຜັກຊີສີ່ທິດເນາະພີ່ນ້ອງ, ທາງສວນເຮົາຈະໃຊ້ເປັນຂອງສີ່ທິດ ກໍຖືວ່າຂ້ອນຂ້າງຕອບໂຈດດີເນາະ, ເພາະວ່າຕົ້ນຂອງຜັກຊີໂຕນີ້ເນາະ ຈະເປັນລຳຕົ້ນທີ່ແຂງເນາະ ແລະກະບໍ່ເລະງ່າຍ, ກ້ານບໍ່ໄດ້ເປັນກ້ານແບບນ້ອຍໆຄືບ້ານເຮົາເດ້, ອັນນີ້ມັນເປັນກ້ານໃຫຍ່ ແລ້ວກະໃບຂອງມັນນີ້ກະອ່ອນເນາະ, ບໍ່ແມ່ນວ່າກ້ານໃຫຍ່ ແລ້ວກະຕົ້ນແກ່ອີ່ຫຍັງເນາະ, ກໍຄືແບບວ່າໃບນີ້ອ່ອນງາມເລີຍເນາະ. ແລະນີ້ກໍເປັນຕົ້ນກ້າທີ່ວ່າເຮົາເພາະໄວ້ຕັ້ງແຕ່ອາທິດກ່ອນ ສອງອາທິດພຸ້ນເນາະພີ່ນ້ອງ. ນີ້ ເວລາມັນງອກອອກມາ ມັນກໍຈະງາມແບບນີ້ແຫຼະ. ຫຼັງຈາກວ່າເຮົາເພາະແລ້ວ ເຮົາກໍຊິພາກັນເອົາມາວາງໄວ້ ລຽນໄວ້ຢູ່ໂຕະເພາະກ້າເນາະ ເພື່ອກັນນົກກັນໜູເນາະ, ກໍຈະຕ້ອງມີຕາຂ່າຍອີ່ສັງກັນໄວ້ຫັ້ນແຫຼະພີ່ນ້ອງເອີຍ. ເອົາ ມື້ນີ້ກໍຂໍຈົບພຽງເທົ່ານີ້ລະ, ເອົາພາບບັນຍາກາດການທຳງານ ການເພາະຜັກຂອງທາງສວນ ເອົາມາໃຫ້ເພື່ອນໆໄດ້ເບິ່ງເນາະ. ໂຕະຂອງເຮົາກໍຈະອັນນັ້ນແດ່ເນາະພີ່ນ້ອງ ອະນາຖາແດ່ເນາະ, ເພາະວ່າຍັງບໍ່ໄດ້ສ້ອມບໍ່ໄດ້ແປງເນາະ, ວຽກງານກໍຫຼາຍໆ ຢູ່ສວນນີ້ກໍຄ່ອຍເຮັດຄ່ອຍເປັນຄ່ອຍໄປຫັ້ນແຫຼະເນາະພີ່ນ້ອງເນາະ.